ຄວາມດຸໝັ່ນຂະຫຍັນພຽນ ເຂດຊົນນະບົດເຮົາ ການສູ້ຊີວິດ ການໃຊ້ຊີວິດ ຖືວ່າເຮົາເອີ້ນວິຖີຊີວິດວ່າຊັ້ນຊະທຸກຄົນເນາະ. ບ້ານເພິ່ນກໍມີນ້ຳໃສໄຟສະຫວ່າງຢູ່ເທິງຄອບຄົວ ວິຖີຊີວິດກະບ້ານລາວາເໜືອເນາະ. ບ້ານລາວາ ສາວທັງສອງເລີຍບໍ່? ບໍ່ແມ່ນ? ແມ່ນເບິດເລີຍ. ໂອ້ ເອະ ໃຜເລີຍ? ຮະ? ສະບາຍດີ ສະບາຍດີ. ເຮ ໃຜແຫຼະນີ້? ຜູ້ນີ້ແມ່ນໃຜ? ກິນເຂົ້າ. ໂອ້ ໄດ້ອີ່ຫຍັງເລີຍຈ້າໂດຍ? ໂອ້ຍ ເປັນຕາແຊບແທ້ນີ້. ໂອ້ຍ ແມ່ພີ່ນ້ອງສະບາຍດີອີກເທື່ອໜຶ່ງນະ. ຕອນນີ້ຜົມຍັງຢູ່ທີ່ເຮືອນສາວນ້ອຍຢູ່ບ້ານທົ່ງແຕງ ກໍພໍດີວ່າຊິເມືອ ແລະຊິກັບເລີຍ ແລ້ວກະທຳອິດກໍວ່າຊິເລາະບ້ານເພິ່ນໜ້ອຍໜຶ່ງ ໃຫ້ທຸກຄົນໄດ້ຮັບໄດ້ຊົມໄດ້ເບິ່ງໄດ້ເຫັນ ແຕ່ວ່າກໍເນື່ອງຈາກວ່າເຮົາກໍຢ້ານຝົນຟ້າອາກາດບໍ່ອຳນວຍຄວາມສະດວກ ຄືຕອນນີ້ຝົນກຳລັງມາແຫຼະນີ້ ຟ້າອຸ້ມຝົນ ເຂົາເອີ້ນວ່າຊັ້ນ ຫຼືວ່າແນວໃດບໍ່ເດ. ແລ້ວພໍດີພໍ່ຂອງສາວນ້ອຍເພິ່ນກະຢາກໃຫ້ເຮົາຊ່ວຍເພິ່ນ ຊ່ວຍແນວໃດ ກໍຄືຊ່ວຍລົດເພິ່ນໄດ໋ ຊ່ວຍຍູ້ຊ່ວຍຈູງລົດເພິ່ນໄປຮອດຊ່າງບ້ານອາດອນທາງເທິງ ກະບໍ່ໄກດອກນະ. ນີ້ ມີວິທີແນວໃດເຮົາກໍຕ້ອງຫາວິທີເພື່ອຈະຈູງລົດເພິ່ນ. ສາເຫດກໍຄື ນັອດບ່ອນທີ່ເຂົາ ອີ່ຫຍັງເກາະ ປ່ອຍນ້ຳມັນເຄື່ອງ ເພິ່ນຈະປ່ຽນນ້ຳມັນເຄື່ອງແມ່ນບໍ່? ເພິ່ນປ່ຽນນ້ຳມັນເຄື່ອງ ກໍເນື່ອງຈາກວ່າຢູ່ບ້ານເຮົາ ຢູ່ເຂດຊົນນະບົດເຮົາ ບໍ່ຮູ້ເລື່ອງການສ້ອມແປງຄືຄົມເລີຍໄດ໋ ຫັນແລ້ວບໍ່ຖືກເບື້ອງທຸກຄົນ. ໂອ້ ມັນໄຫຼເລີຍເນາະ ບໍ່ຖືກກຽວມັນນີ້. ເຫັນບໍ່ທຸກຄົນ ບໍ່ຖືກກຽວ ແລ້ວກໍເລີຍເຮັດໃຫ້ຮົ່ວບາດນີ້ນະ. ເຮັດໃຫ້ນັອດຕົວນັ້ນແຕກ ແລ້ວກໍນ້ຳມັນເຄື່ອງອອກຕະຫຼອດເລີຍ. ແລ້ວບັດນີ້ເຮົາກໍຊິໄດ້ມີວິທີທີ່ຊ່ວຍ ກໍຄືຕ້ອງໄດ້ມັດກັບລົດທີມງານເຮົາ ເຮົາກໍຄ່ອຍໆຈູງຮອດບ້ານພຸ້ນແຫຼະ ບ້ານອີ່ຫຍັງເກາະ ບ້ານອາດອນ ເກືອບວ່າບ້ານອາງໍ. ຢູ່ບ້ານອາດອນພຸ້ນເຂົາເຈົ້າມີ ເພາະຢູ່ຫັ້ນກໍຈະມີຊ່າງເພິ່ນເດ້. ເມື່ອກີ້ພໍ່ເພິ່ນກໍໄປຖາມອີ່ຫຍັງເກາະ ກາວເນາະ ກາວຈອດເຫຼັກ ເພິ່ນຊິຈອດບ່ອນນັອດ ແຕ່ວ່າບໍ່ມີ ເພິ່ນກໍເລີຍຫາວິທີທີ່ຈະລາກໄປດຶງໄປຮອດພຸ້ນ. ໂອ້ ກະແຈລົດທີມງານເຮົາ ຈົນລືມ. ເອົາ ຂອບອົກຂອບໃຈ. ໂອ້ຍ ຊາວບ້ານເພິ່ນກໍຕະມຸຕະມິ ເປັນຕາແພງຫຼາຍ. ອັນນີ້ຈະເປັນນ້ອງຫຼ້າຂອງສາວນ້ອຍ ຈະໄດ້ອຳລາເພິ່ນອີກເທື່ອໜຶ່ງທຸກຄົນເອີຍ. ນີ້ ເອົາ ບໍ່ຫຼຸດເນາະ. ລອງເບິ່ງທີມງານເຮົາ ຫັດກາຍໄປນຳແຫຼະ. ຈັ່ງໃດເຮັດຕົກນີ້ແລ້ວ. ເອົາ ໄດ້ຢູ່ ໄດ້ຢູ່. ເອົາ ບັດນີ້ພໍດີຄົມກັບມານຳຫຼັງ ບັດນີ້ເມືອນຳຫຼັງ. ເທື່ອໜ້າພຸ້ນແຫຼະ ເຮົາຈະໄດ້ມາບ້ານເພິ່ນອີກທຸກຄົນນະ. ຕອນນີ້ເຮົາກໍຊິໄດ້ເມືອທາງສະໝວຍໄປເລີຍ ໄປຕາມຂັ້ນຕອນ. ເຮົາມາແຕ່ຕາໂອ້ຍ ແຕ່ຊົນນະບົດເມືອງຕາໂອ້ຍ ເມືອງສະໝວຍ ທຸກຄົນກໍໄດ້ຮັບໄດ້ຊົມບັດນີ້ ຢູ່ເຂດຊົນນະບົດເມືອງສະໝວຍ. ບາຍບາຍເດີ ເດີ. ໂອ້ຍ ເຈົ້າ ຂັບປອດໄພ. ນີ້ ປະມານນີ້ລະທຸກຄົນ ໄດ້ເມືອແລ້ວ. ພໍດີທີມງານເພິ່ນເມືອກ່ອນແລ້ວ ຂັບລົດ. ອ້າວ ເຮົາກໍໄດ້ອວຍພອນແຕ່ຄລິບແລກພຸ້ນ ໄດ້ອຳລານ້ອງເພິ່ນ. ໂອ້ ໝູ່ບ້ານ ແຕ່ເກົ່າເຮົາເຄີຍເລາະຫຼາຍເທື່ອ ເຮົາກໍເລີຍຄິດວ່າທຸກຄົນໜ້າຈະຄຸ້ນເຄີຍກັບບ້ານເພິ່ນ ແລ້ວກໍເລີຍເທື່ອນີ້ກໍບໍ່ໄດ້ເລາະນະ ແບບຜ່ານໆ ຊິວໆ ໄປເລີຍ. ໄປ. ໂອ້ ຄືໄວແທ້ສອງຄົນເຂົາ ມັນກໍຕ້ອງເລັ່ງແລ້ວບັດນີ້. ກໍດີແຕ່ວ່າເສັ້ນທາງໃກ້ໆ ເສັ້ນທາງດຳເດ້ ມາທາງນີ້ກໍເສັ້ນທາງດຳເລີຍ. ນີ້ ນີ້ ຕົວນີ້ເປັນເສັ້ນທາງດຳ ກະໃໝ່ໆ ເຂົາເຈົ້າສ້ອມແປງເປັນທີ່ລຽບຮ້ອຍແລ້ວ. ອຶບ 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 ພຸ້ນ ຢູ່ທາງໜ້າພຸ້ນແຫຼະ. ອ້ ຂາດແຫຼະ ຂາດຫຼືຫຼຸດ? ໂອ້ ຂາດເລີຍ. ໂອ້ ຢ້ຽມ. ຈະໄດ້ຊ່ອຍຮອດຊ່າງເພິ່ນ. ເຊືອກອັນນີ້ກໍບໍ່ຢູ່ເນາະ. ແມ່ນ. ນີ້ໃກ້ຮອດແລ້ວ ນີ້ຢູ່ເທິງໜ້ອຍໜຶ່ງນີ້ກໍຈະເປັນບ້ານ ຫຼືວ່າບ່ອນທີ່ສ້ອມແປງ. ໂຮ້ຍ ລະວັງຕະກີ້ບໍ່ໂຮ້ຍ ໄງແປງເລີຍ. ມາເຕີເລີຍ. ໂອ້ ນີ້ເຖິງບ້ານອາດອນແລ້ວ ແວ່ໄປເລີຍ ໄປສົ່ງເພິ່ນເລີຍ. ນີ້ ບ້ານນີ້ແຫຼະ ທີມງານເຮົາ ພໍ່ຊື່ຫອມ ບ່າວຕຸກ FMVT ໄທບ້ານ ຖ່າຍທອດທິດກ່ອນເທື່ອກ່ອນພຸ້ນ. ຜົມຄິດກໍເລີຍບໍ່ເລາະໃຫ້ທຸກຄົນນະ. ໂອ້ ພໍດີຮອດຊ່າງເພິ່ນເລີຍເນາະ ວັນນີ້ເນາະ. ນີ້ ຖືວ່າໄປຮອດຈອດເຖິງປອດໄພຢູ່ ປອດໄພຢູ່. ເປັນຫຍັງທຸກຄົນ ນີ້ ຊ່າງເພິ່ນກໍຢູ່ນີ້ ຢູ່ບ້ານອາດອນ. ເມືອຄືກັນນະເຮົາ ນີ້. ໂອ້ ຊ່າງເພິ່ນຢູ່ນີ້ແລ້ວ ພໍດີໄປຮອດຈອດເຖິງ. ສະບາຍດີ ເຮັດຫຍັງຢູ່? ກຳລັງເຮັດກິນບໍ່? ກິນເຂົ້າ. ໂອ້ ໄດ້ອີ່ຫຍັງເລີຍຈ້າໂດຍ? ໂອ້ຍ ເປັນຕາແຊບແທ້ນີ້. ໂອ້ຍ ນ້ອງໝາເພິ່ນກໍຊິຫ່ວງແລ້ວວັນນີ້. ໂອ້ ຊິເຫົ່າແລ້ວ. ໃສລະຊ່າງເພິ່ນ? ຈະເອ ໂອ້ ຂ້າງໃນ. ເອົາ ແຊບໆໆໆ ເພິ່ນກຳລັງຈາໂດຍຕອນທ່ຽງເນາະ. ນີ້ອາໄຫຼ່ເຄື່ອງລົດເພິ່ນ ສ້ອມແປງເພິ່ນຄົບ. ອີເກເນາະ ຈອດນະ. ຂອບໃຈ ຂອບໃຈຄືກັນ. ເອົາ ພໍດີເຮົາຈະໄດ້ອຳລາພໍ່ເພິ່ນ ເຮົາກໍຊິເມືອແລ້ວບັດນີ້. ພຸ້ນ ເມືອທາງສະໝວຍທຸກຄົນ. ໂອ້ ຍ່າເພິ່ນມາແຕ່ໃສວະເດ້? ແຕ່ມາຈໍຈະ ຈໍແຕ່ເລີຍ. ໂອ້ ເພິ່ນມາແຕ່ປ່າ ຖາມວ່າມາແຕ່ໃສນີ້ ມາແຕ່ປ່າ. ຈໍແຕ່ປີໃດລະໄງໝໍ? ສວນນ້ຳ ບົນນ້ຳກີບົນ ບົນນະປາງ ເຂົາເຈົ້າວ່ານະ. ອໍ ເຮົາຖາມເພິ່ນມາແຕ່ໃສ ເພິ່ນມາແຕ່ປ່າ ຊອກຫາອາຫານປ່າພຸ້ນແຫຼະ ຜັກ ຊອກຫຍ້າ ຊອກໝາກກ້ວຍເນາະ ຫຼືວ່າປີກ້ວຍ. ເຮົາຖາມໄດ້ບໍ່ ເພິ່ນວ່າໄດ້ຢູ່ ເອົາໄວ້ຢູ່ຮ້ານເລີຍບໍ່ ໄວ້ຂາຍຫັ້ນແລ້ວ. ໂອ້ ເພິ່ນຊອກຜັກຫຍ້າ ຫຼືວ່າໝາກກ້ວຍ ປີກ້ວຍ ແລ້ວເອົາໄວ້ຂາຍວາງຈຳໜ່າຍຢູ່ຕໍ່ໜ້າພຸ້ນ ຈະເປັນທາງດຳໄດ໋ ທາງໃຫຍ່. ຫວັງວ່າລູກຄ້າມາແຕ່ເມືອງ ມາແຕ່ແຂວງ ມາແຕ່ຕະໂອ້ຍສະໝວຍກະຈະໄດ້ເຫັນ. ເອົາໆ ຢູ່ດີມີແຮງ ຂອບອົກຂອບໃຈ. ພໍດີເຮົາ ຫຼັງຈາກທີ່ເຮົາໄດ້ຊ່ວຍພໍ່ນ້ອງນ້ອຍ ເຮົາກໍໄດ້ອອກມາຈາກບ້ານອາດອນ. ອໍ ສະບາຍດີ. ໂອ້ ຕາຍແລ້ວນີ້ ເມຍເຂົາບໍ່? ໂອ້ ພໍດີເຫັນຊາວບ້ານເພິ່ນ ເຢີ ຢ່າຈາໂດຍເຢີ. ໂອ້ ສຳພາດຊາວບ້ານເພິ່ນໜ້ອຍໜຶ່ງ. ສ້າງຄອບສ້າງຄົວຢູ່ໄໝ? ໂອ້ ຊິລຳຢາໄກ່ ບາດ. ໂອ້ ອັນນີ້ເພິ່ນມີລູກສອງຄົນແຫຼະ. ໃສແຫຼະລູກສາວ ລູກຊາຍເຈົ້າ? ອັນນີ້ລູກກົກບໍ່? ອໍ ບໍ່ ແຕ່ກີ້ມີຜູ້ໜຶ່ງນະ ເອະ ໃຜເລີຍ? ຮະ? ອໍ ສະບາຍດີ ສະບາຍດີ. ເຮ ໃຜແຫຼະນີ້? ຜູ້ນີ້ແມ່ນໃຜ? ຖ່າຍບໍ່ໄດ້ ຖ່າຍບໍ່ໄດ້ ອ້າຍກໍຖ່າຍແລ້ວ ເສັດບັດນີ້ ຖ່າຍບໍ່ໄດ້ແລ້ວກໍຖ່າຍແລ້ວ ນ້ອງຫຼ້າເອີຍ. ໂອ້ ອັນນີ້ອາອອມ ຜູ້ສາວທັງສອງເລີຍບໍ່? ບໍ່ແມ່ນ? ແມ່ນເບິດເລີຍ. ໂອ້ ພົບສາວອາດອນ ເຈົ້າສະອອນແທ້ເດ ເຮັດຈັ່ງໃດເດ FC ໄດ້ຈີບ. ໂອ້ຍ ບໍ່ແມ່ນແລ້ວ. ຜູ້ໜຶ່ງເດ້ ແຕ່ກີ້ມີຜູ້ສາວຢູ່ຜູ້ໜຶ່ງ ໄປໃສແຫຼະ? ແຕ່ກີ້ເຮົາເຄີຍຖ່າຍລາວນອນຢູ່ນີ້. ເພິ່ນໄປເຮັດວຽກແຫຼະ ໄປເຮັດວຽກຢູ່ໃສແຫຼະ? ຮະ ໄປວຽງຈັນແລ້ວ. ໂອ້ ໄດ້ຜູ້ບ່າວວຽງຈັນ. ເຄີຍຢູ່ບ້ານນາໃຫຍ່ມາພ້ອມກັນ. ນີ້ເພິ່ນໄປຢູ່ວຽງຈັນພຸ້ນແລ້ວ. ນີ້ເດັກນ້ອຍກໍຕະມຸຕະມິ. ຢາກເຫັນໜ້າຜູ້ສາວຂີ້ອາຍເດ້. ນີ້ໆໆ ໂອ້ຍ ສາວຊົນເຜົ່າປະໂກະນີ້ ຂະໜາດຊົນເຜົ່າດຽວກັນກໍຍັງອາຍ. ບັດຖ້າເປັນ FC ທັງຫຼາຍທີ່ເປັນຄົນລາວລຸ່ມລາວອີ່ຫຍັງກໍແລ້ວແຕ່ ຊິເປັນຄົນວອກຄົນຫວຽດວ່າຊັ້ນຊະ ເພິ່ນຊິບໍ່ອາຍສ່ຳໃດນີ້. ໂອ້ຍ ອັນນີ້ກໍຜູ້ສາວອີກ. ອາຍຸຈັກປີແລ້ວເຈົ້າລະ? 22 22 ປີ. ອາໂກຍ ເວົ້າຄັກແທ້ ເປັນຕາສະອອນ. 22 ປີ. ອັນນີ້ຈະເປັນຫ້ອງເຈົ້າຫວາ? ແມ່ນ. ແຮະ ຂ້ອຍເຂົ້າຜິດແລ້ວບັດນີ້ ຂ້ອຍເຂົ້າຜິດ ຊີວິດປ່ຽນແລ້ວ ໄປເຂົ້າຫ້ອງສາວໂສດເນາະ. ແປງໃໝ່. ແມ່ນ. ອ້າຍ ເອ ເຮົາຄືເຄີຍເຫັນຢູ່ນາ ເຄີຍເຫັນຢູ່ນາບັດນີ້ນະ ແມ່ນບໍ່? ເຄີຍເຫັນໜ້າເຮົາຢູ່ບໍ່? ເຄີຍ ເຮົາເຄີຍຖ່າຍອີກເນາະ. ແມ່ນ. ເອີຍ ເຮົາເຄີຍຖ່າຍເພິ່ນແຕ່ກີ້ ແຕ່ກີ້ອີກ. ໂອ້ ໝູ່ເຈົ້າໄປວຽງແລ້ວບໍ່? ໂອ້ ເອົາ ຜູ້ໃດວ່າຜູ້ໜຶ່ງໄປວຽງ? ໂອ້ຍ ໂອ້ຍ ຫຼັກໄລ່ໄດ໋ທຸກຄົນ ເພາະວ່າຢູ່ທາງນັ້ນຈະເປັນ ໄດ້ຍິນສຽງລົດ ລົດອີ່ສັງເດ້ ລົດແກ່ຫີນແກ່ສັງຕ່າງໆ. ໂອ້ ລົດເຂົາແປງທາງແມ່ນບໍ່? ໄດ້ຍິນສຽງຫຼັງໄລ່ທາງນັ້ນ ລົດເຂົາແປງທາງເນາະ. ໂອ້ ຈົນສັ່ນສະເທືອນຮອດເຮືອນໝົດເລີຍ. ເສັດບາດນີ້ ກິນເຂົ້າກິນນ້ຳໝົດເລີຍບໍ່ລະ? ອ້າວ ອີ່ຫຍັງຄືວ່າປົກໜ້າປົກຕານີ້? ປານວ່າບໍ່ເຄີຍເຫັນອ້າຍ. ເອີນາ ເຮົາກໍເຄີຍ ຢ່າງໜ້ອຍເຮົາກໍເຄີຍທັກທາຍສະບາຍດີນຳກັນເດ້. ເອົາ ຖ້າອາຍກໍນອນຕາມສະບາຍ ອາດຈະເລາະຫຼິ້ນ ເລາະຫຼິ້ນກ່ອນເດີ. ໂດຍ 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 ໂດຍ. ໂອ້ ພໍດີໄປຫຍອກສາວພຸ້ນ ຜູ້ໜຶ່ງລະປົບໄປທາງພຸ້ນແລ້ວ. ເອີຍ ໄປນັ່ງແຜ່ແວ່ໃກ້ຫ້ອງນ້ຳ. ອີ ຜູ້ສາວໄປແລ້ວ ເພິ່ນຄຽດແລ້ວ. ໂອ້ ເອົາ ຕາມສະບາຍເລີຍນະ. ນີ້ ພໍດີເລາະໜ້ອຍໜຶ່ງຢູ່ບ້ານເພິ່ນນະ. ສະບາຍດີ ສະບາຍດີພໍ່. ໂອ້ ຈ້າ ສະບາຍດີ. ຂໍອະນຸຍາດຈັບມືຖືແຂນ. ແຕ່ມາໂຈບໍ່? ແຕ່ໄກເດ້. ອໍ ມາແຕ່ໄຮລົກ. ແມ່ນ. ໂອ້ ໃຜນີ້ ຫຼານຫວາ? ອໍ ລູກ ລູກ. ໂອ້ ເອົາຂະໜົມບໍ່ລູກ? ລູກອັນນັ້ນ ລູກຫຼ້າເດີ. ໂອ້ ລູກຫຼ້າ. ເບິ່ງ ເຮົາຊິເອົາຂະໜົມອົມ. ຂໍອະນຸຍາດເດີ ນີ້ຈະເປັນຂະໜົມອົມເດີຫຼ້າເດີ. ຢ້ຽມ. ມາແຕ່ໄຮລົກ. ເອົາລະ ພໍໄດ້ອົມ ພໍໄດ້ຫວານໆ ຫວານປາກ. ມາທາງອັນນັ້ນ. ໂດຍ ໂດຍ ໂດຍ. ທາງຢາງໂບງ. ໂດຍ ເອົາເຮົາ ໂດຍ ຈະເປັນຂະໜົມອົມ ບໍ່ເປັນຫຍັງ ກິນໄດ້ຢູ່. ເຈົ້າ ເຈົ້າ ເຈົ້າ. ມາແຕ່ຫຍັງເກາະ? ມາແຕ່ໄຮລົກ ມາສວນມັນຕົ້ນບໍ່ ຫຼືວ່າສວນອີ່ຫຍັງ? ມາແຕ່ສວນ ມາສວນຢາງໂບງ. ຢາງໂບງ. ອໍ ສູງແລ້ວບໍ່ ຫຼືວ່າກຳລັງແບບຕ່ຳໆຢູ່? ສ່ຳນີ້ແຫຼະ. ສ່ຳນີ້ແລ້ວ. ໂອ້ ປູກຢາງໂບງ ຫຼືວ່າແບບຢາງໂບງເກົ່າທີ່ເຮົາເຄີຍເຮັດເຄີຍຕັດເນາະ ແລ້ວມັນສູງບັດນີ້ເນາະ. ໂບງຕົວນັ້ນຂ້ອຍປູກ. ໂອ້ ຕອນນັ້ນຂ້ອຍປູກ. ໂດຍ ຖ້າວ່າບັດນີ້ຂ້ອຍຖາງອີກ ເນາະ ຖາງອີກບັດນີ້ 3 ປີຖາງ. 3 ປີແລ້ວ. 3 ປີແລ້ວ. ໂອ້ ບັດນີ້ຢາງໂບງນີ້ ໄມ້ຢາງໂບງປະມານ 5 ປີກໍໄດ້ເກັບກ່ຽວແລ້ວບໍ່? ໄດ້ແລ້ວຫຼືວ່າຍັງ? ຍັງເທື່ອ. ໂອ້ ປະມານ ປະມານ 7 7 ປີ ພໍດີເລີຍ. ພໍດີເລີຍ. ໂອ້ ເອີຍ ຊື້ຫຍັງບໍ່ເອີຍ? ຮະ ຊື້ທຸລຽນ. ຂາຍຈັ່ງໃດເດ້ທຸລຽນເຮົາ? ທຸລຽນບໍ່? ແມ່ນ. ໂລ ໝອນທອງໂລລະແສນ. ໂອ້ ໝອນທອງສາລະວັນ. ໂອ້ ໝອນທອງປາກເຊ. ໂອ້ ຄືວ່າເອົາມາແຕ່ສາລະວັນ. ຕົວໃດໂລເທົ່າໃດເຮີ້ຍ? ບໍ່ເຄີຍກິນເດ້. ໂລປາຍ. ໃຫ້ເພິ່ນຜ່າເລີຍ ຫຼືວ່າເຈົ້າຊິມາຜ່າເອງບໍ່? ຜ່າເອງ. ອໍ ໂອ້ ຂາຍມາແຕ່ປາກເຊພຸ້ນບໍ່? ແມ່ນບໍ່? ແມ່ນໆ. ໂອ້ ຄືໃຈແທ້ ມາຮອດສະໝວຍ. ໂອ້ຍ ພໍ່ຄ້າໃຈລອຍ ມາຮອດສະໝວຍເສີຍ. ແມ່ນໆ. ມາເປັນຄອບຄົວເລີຍບໍ່? ມາຜູ້ດຽວ. ມາຜູ້ດຽວ. ແມ່ນ. ແຮະ ເຮັດຈັ່ງໃດຄືມາຜູ້ດຽວເລີຍເນາະ? ມາຜູ້ດຽວເລີຍ. ສ່ວນຫຼາຍບາງຄົນເຂົາເຈົ້າມານີ້ມາເປັນຄອບຄົວ ເພິ່ນມາຂາຍໝາກຫຼາຍຢ່າງໃດ໋ ຈະເປັນໝາກເງາະ ໝາກແຕງ ນີ້ ເອົ້າ FC ທາງສະໝຸຍເຮົາ ຜູ້ໃດເຫັນລົດອ້າຍເຟີນກໍມາອຸດໜູນແດ່ເດີນີ້. ອັນນີ້ກໍຂອງເຈົ້າອີກ. ກຳລັງ ກຳລັງ ສອງເທື່ອນີ້ແຫຼະ ສອງເທື່ອນີ້ແລ້ວ ກໍຂາຍໄດ້ດີຢູ່ບໍ່? ຂາຍດີບໍ່? ພໍໄດ້ຂາຍຢູ່ ພໍໄດ້ຂາຍ. ໂອ້ ນີ້ແຫຼະ ແຕ່ຍັງບໍ່ທັນເຂົ້າເມືອງເນາະ. ກຳລັງຊິເຂົ້າໄປ. ໝາກເງາະຕໍ່ງານີ້ນີ້ແຊບເດີ ຊິໃຫ້ຊິມເບິ່ງ. ໂອ້ ໃຫ້ຊິມເບິ່ງອີກ. ໂອ້ ເອົາ 2 ໂລເລີຍກໍໄດ້. 2 ໂລເນາະ. ໂດຍ. ເປັນຄົນຢູ່ໃສ ຢູ່ກັບນີ້ແລ້ວບໍ່? ແມ່ນ ຄົນສະໝວຍ. ນີ້ເດ້ ແຊບຫຼາຍທຸກຄົນເອີຍເນາະ. ໝາກເງາະທີ່ເພິ່ນມາຂາຍ ໂອ້ ມາແຕ່ປາກເຊ. ຖ້າຜູ້ໃດເຫັນເພິ່ນທາງນີ້ກໍຢ່າລືມມາອຸດໜູນເພິ່ນເດີ ເຫັນອົກເຫັນໃຈ. ນີ້ ເປັນຕາແຊບໄດ໋ ໝອນທອງນີ້ ໝອນທອງ. ສ່ວນຫຼາຍເຮົາເຄີຍກິນໝອນທອງສາລະວັນ. ອັນນີ້ກໍຊື້ໝາກເງາະ ໝາກເປໂຄຣແຫຼະ. ຂອບອົກຂອບໃຈ. ປ່ຽນໃບໃໝ່ບໍ່? ບໍ່ເປັນຫຍັງ. ໂດຍ ໂດຍ. 30 30 ຄືກັນຈ້າ. ຈະໜ້ອຍໝົດກ່ອນ ໝົດລະອົດໄດ໋. ນີ້ ແຮະ ເສັດ ເຫັນບໍ່? ເປັນຕາແຊບໄດ໋ ກອບໄດ໋ເພິ່ນ. ທາງນີ້ກໍສັ່ງ 5 ໂລເພິ່ນສັ່ງ. ບັດແລ້ວເຮົາເດີນທາງມາແຕ່ພຸ້ນ ແຕ່ບ້ານສາວນ້ອຍທຸກຄົນ. ພໍດີເຮົາກໍແວ່ຢູ່ບ້ານອາດອນໜ້ອຍໜຶ່ງ. ຫຼັງຈາກເຮົາແວ່ບ້ານອາດອນມາສຳພາດ ເຮົາມາສົ່ງພໍ່ເພິ່ນແປງລົດໜ້ອຍໜຶ່ງ ສຳພາດຄົນຕາມທາງ. ພໍດີເຮົາເຫັນໝູ່ບ້ານ ກ່ອນຈະເຖິງພຸ້ນກຸ່ມ 3 ກ່ອນຈະເຖິງພຸ້ນເຂດບ້ານເຮົາເອງພຸ້ນ. ແລ້ວພໍດີນີ້ມາຝາກຕອນບັນຍາກາດຍາມຕອນແລງ ທຸກຄົນໄດ້ຮັບໄດ້ຊົມ ໄດ້ເບິ່ງໄດ້ເຫັນ ໃຫ້ພໍ່ແມ່ລຸງປ້າອາຄືເກົ່າ. ບ້ານລາວາເໜືອເນາະ ບ້ານລາວາໃຕ້ ເຮົາເຄີຍເຫັນຄົມເຄີຍໄປທ່ຽວ ເຄີຍໄປຫຼິ້ນ ໄປຖ່າຍທອດວິຖີຊີວິດຊາວບ້ານຢູ່ພຸ້ນ. ບັດນີ້ເຮົາມາເບິ່ງບ້ານລາວາເໜືອອີກ ພໍດີຊິເລາະຫຼິ້ນບ້ານເພິ່ນກ່ອນໜ້ອຍໜຶ່ງ. ນີ້ ພໍດີບັນຍາກາດຍາມນີ້ກະຊາວບ້ານກຳລັງຕາກເປືອກຢາງໂບງໄດ໋. ໃນເມື່ອກ່ອນຊ່ວງ 2-3 ປີກ່ອນນີ້ທຸກຄົນ ລາຄາຢາງໂບງນີ້ຕົກລົງແຮງ ແລະ ບາງຄົນກະເຮັດກ່ອນ ບາງຄົນກະຕັດໄປກ່ອນ ແລະ ມາຕົກມາປັດຈຸບັນນີ້ລາຄາເລີ່ມດີ ເລີ່ມໄຄແດ່ຈັກໜ່ອຍ ກະໜ້າຈະໂອເຄເລີຍບາດນີ້. ບາງຄົນທີ່ຍັງກະໂອເຄຢູ່ນະ ບາງຄົນກະຢາກຕັ້ງຄຳຖາມວ່າ ເປືອກຢາງໂບງນີ້ເພິ່ນເອົາຈະໄປເຮັດຫຍັງນະ? ກະເປືອກຢາງໂບງນີ້ກະເພິ່ນກະເອົາໄປເຮັດຫຼາຍຢ່າງໄດ໋ ບໍ່ວ່າຈະເປັນຢາງກະຕິວ ບໍ່ວ່າຈະເປັນເກີບມາດາວ ເກີບແຕະ ເກີບກາດາວວ່າຊັ້ນນະ ຫຼາຍຢ່າງນະ. ເພິ່ນຈະເຮັດນີ້ ໂອ້ຍ ເພິ່ນມັດ ເພິ່ນເກັບ ເພິ່ນເຮັດເປັນກອງເນາະ ເປັນກະສອບ ເປັນກະສອບເລີຍ ເຕັມໄປພຸ້ນ ຂອງຊາວບ້ານ ບ້ານລາວານີ້. ອັນນີ້ແຫ້ງໝົດແລ້ວ. ກໍໄມ້ລະງູເປລເນາະ ລະງານລິມເມົາເປລປະເນາະ. ກໍໄອ້ດອກເຈາະ ໄອ້ດອກເອົາຕັ້ງເລິງເລີຍ. ເຮົາຖາມເຂົາເຈົ້າວ່າ ຈັກໜ້ອຍເລີຍ ເລີຍບໍ່ ເຂົາເຈົ້າຊິມາຊື້ຫຍັງ? ເພິ່ນຊິເກັບກອງໄວ້ ບາງທີກໍເປັນໂຕນ ບາງທີກໍເຖິງເວລາພຸ້ນແຫຼະ ເພິ່ນຈຶ່ງໂທຫາພໍ່ຄ້າ. ນີ້ ເພິ່ນຈະກວາດປັດອະນາໄມ ທຳຄວາມສະອາດພ້ອມ. ເອົາ ບ້ານລາວາເໜືອນີ້ກໍໃກ້ກັບຕົວເມືອງ ຫວ່າງປະມານ ຄືປະມານຫຼັກປາຍທຸກຄົນເອີຍ ບ້ານລາວາເໜືອເນາະ ກໍໄປເຖິງຕົວເມືອງ ຫຼືວ່າເທດສະບານເມືອງສະໝວຍ. ບ້ານເພິ່ນກໍມີນ້ຳໃສໄຟສະຫວ່າງຢູ່ເທິງຄອບຄົວ ວິຖີຊີວິດກະເຮັດສວນທາງບ້ານເພິ່ນ. ໂອ້ ເດັກນ້ອຍນີ້ ໂອ້ ສະບາຍດີ ລາວຕົງສະບາຍດີ ຄັນກາງແຮ່ຕົງລະເບັງຊວຍ. ໂອ້ ຍັງມີໃຫ້ເຫັນເຮືອນແບບຜາໄມ້ກະແຕະອ້ອມແອ້ມ. ອັນນີ້ກໍສາມາດອັດ ແລ້ວກໍຈະເປັນປ່ອງຢ້ຽມ. ໂອ້ ເພິ່ນເຮັດນີ້ຄັກແທ້ ໄຫຼຄັກໄດ໋ນີ້ ເນື່ອງຈາກວ່າເພິ່ນໃສ່ທໍ່ມັນກໍຊິລື່ນນີ້ ອັດປຶບ. ໂອ້ ເຮົາໄປອັດປ່ອງຢ້ຽມເພິ່ນບໍ່ໄດ້ເດ້ ເປີດຄືນບາດນີ້ ງັບບາດນີ້. ອຸ້ຍ ເດັກນ້ອຍ ລືມໄປເລີຍ ຂ້ອຍໄປກວນນີ້. ໂອ້ ເດັກຕື່ນເສັດຂ້ອຍບາດນີ້ ພໍດີເດັກນ້ອຍຕື່ນເລີຍ. ໂອ້ຍ ບັນຍາກາດຄືຄັກແທ້ ມະລຶກກຶກກັກ ມະລອງກອງເກັງນີ້ ໂອ້ຍ ເຕັມເລີຍ. ນີ້ ພໍດີຢູ່ທາງໜ້າເຮົານີ້ທຸກຄົນ ນີ້ ເພິ່ນກອງໄວ້. ໂອ້ຍ ຜູ້ເປັນເຈົ້າຂອງນີ້ຍິ້ມເປື່ອຍໆເນາະ ໄດ້ເລີຍ ເລັກໆນ້ອຍໆ ບໍ່ໄດ້ຫຼາຍທຸກຄົນ. ພໍດີເຮົາກໍຮູ້ດີ ຍາມນີ້ເຂດເຮົາ ບ້ານເຮົາກະ ບາງທີກໍອຶດເຂົ້າອຶດນ້ຳ ບາງທີກໍຕ້ອງການນີ້ຕ້ອງການນັ້ນ ກໍພໍໄດ້ຂາຍ ພໍໄດ້ເລັກໆນ້ອຍໆ ກໍບໍ່ໄດ້ຫວັງຄືເຂົາຢູ່ດອກທຸກຄົນເອີຍ. ນີ້ຜູ້ທີ່ມີຜູ້ທີ່ຍັງກະ ອ້າວ ດີໃຈແລ້ວ ເພາະວ່າເປືອກຢາງບົງກໍເລີ່ມໄດ້ລາຄາ ເລີ່ມໄດ້ວ່າຊັ້ນຊະ ບໍ່ຄື 2-3 ປີກ່ອນ ໂອ້ ລາຄາຕົກວາບເລີຍ. ໂອ້ ອັນນີ້ເປັນເຮືອນຄົວເລີຍບໍ່ນີ້? ແມ່ນບໍ່? ຕິດໆກັນນີ້ ຈະເປັນຍາດຕິພີ່ນ້ອງແມ່ນບໍ່? ອໍ ມີຍາດຕິພີ່ນ້ອງເພິ່ນ ໜຶ່ງ ສອງ ສາມ ໜ້າຈະເປັນສາມອ້າຍນ້ອງເນາະ. ອັນນີ້ຈະເປັນເຮືອນໃຫຍ່ວ່າຊັ້ນຊະ ແຂກຄົນມາທາງອື່ນ ຈະເປັນພຸ້ນແຫຼະ ເປັນພີ່ນ້ອງຂອງເພິ່ນມາ ແລ້ວກະຢູ່ໃນບ່ອນຕ້ອນຮັບແຂກຄົນ ຢູ່ກອງຕາລາງເຮືອນເພິ່ນກະເຮັດບ່ອນພັກຜ່ອນເນາະ. ອໍ ນີ້ກໍຄືກິດຈະກຳໃນບ້ານເພິ່ນນີ້ ແນມມາທາງພີ້ກະຊາວບ້ານເພິ່ນກຳລັງເອົາເປືອກບົງໃສ່ກະສອບຢູ່. ນີ້ ຕຽງຕຳແມ ພໍດີໂຕໃດມັນແຫ້ງເພິ່ນກະຕັກເອົາ ກວາດເອົາ ແລ້ວກະໃສ່ກະສອບ ໃສ່ກະເປົາຈັ່ງຊີ້. ແມ່ເຖົ້າເພິ່ນ ນີ້ແຫຼະຄວາມດຸໝັ່ນຂະຫຍັນພຽນ ເຂດຊົນນະບົດເຮົາ ການສູ້ຊີວິດ ການໃຊ້ຊີວິດ ຖືວ່າເຮົາເອີ້ນວິຖີຊີວິດວ່າຊັ້ນຊະທຸກຄົນເນາະ. ເອົາ ຊ່ວຍເພິ່ນໜ້ອຍໜຶ່ງ ຊ່ວຍເພິ່ນຢູ່ ທຳດີກໍໄດ້ດີ ຄືຄູບາຍາອາຈານເພິ່ນເວົ້າໄດ໋ເນາະ. ທຳດີກໍໄດ້ດີ. ລຸງໄມ້ອັນດອຍ. ໂອ້ ລຸງໄມ້ຄືເອົາມາ ກຳໄມ້ ຈະເປັນເຮືອນແມ່ໝ້າຍເພິ່ນວ່ານີ້. ອັນນີ້ຄືເຮືອນເພິ່ນຢູ່ ຢູ່ຈັກຄົນແລ້ວຢູ່ນີ້? ເຊນະທຳອັດອັນດອຍ ມານະ. ອໍ ຜູ້ດຽວເດ້ເພິ່ນຢູ່ໃນນີ້. ຢູ່ຜູ້ດຽວ. ແອມາຈ່າຍເລື່ອງຈະພີ່ນ້ອງຕະດອກ. ອໍ ໄກ່ອັນ. ໂອ້ ຈະເປັນລູກປ້າເພິ່ນ ເຮືອນລູກປ້ານີ້. ເອົ້າ ປະມານນີ້. ອໍ ໃສ່ກະສອບນີ້ ແມ່ນບໍ່ ຢາງບົງເນາະ ເກຕະລັງ ເກຕະພະເນີຍລັງນີ້ມາ ລັງນີ້ຍຸບ ລັງນີ້ມາ ເກຕະ ຈ້າງນີ້ກະຍະ ອໍ ເກຈ້າງເອ້ ອະເລມາຕະເບຍອນ. ໂອ້ ພໍດີຍາດຕິພີ່ນ້ອງເພິ່ນວ່າ ຈ້າງໃຫ້ແມ່ເຖົ້າເພິ່ນນະ. ພໍດີເຮົາຖາມວ່າຈ້າງເພິ່ນເທົ່າໃດ ເພິ່ນກໍຫົວ ເອົາເລັກໆນ້ອຍໆ ນ້ຳໃຈເນາະ ເພິ່ນກໍຊ່ວຍດ້ວຍເຫື່ອດ້ວຍແຮງນະ ແຕ່ເຮົາກໍນ້ຳໃຈດ້ວຍສິ່ງທີ່ວັດຖຸສິ່ງຂອງສິ່ງທີ່ເຮົາມີ. ຢູ່ດີມີແຮງ ຢູ່ດີມີສຸກ. ທາງນີ້ອີກ ກະສອບໜຶ່ງນີ້ໄດ້ຢູ່ປະມານຈັກໂລ? 30 ໂລໄດ້ບໍ່? ຊ່ຳ 30 ບໍ່ໄດ້ລິແປຈິດລິເຕາະ ລິເຕາະ. ອໍ ປະມານ 30 ເດ້ 30 ຫຼືວ່າ 30 ປາຍໂລຕໍ່ກະສອບໜຶ່ງ. ສະບາຍດີອາຍະ ບັນຊວຍເຕີຍ ສະບາຍດີ ບັນຊວຍເລີຍ ອາຍທຳມາຈະເຕກໍເລີຍ ລາຍ ເຮົາຖາມວ່າສະບາຍດີຢູ່ບໍ່ ເພິ່ນວ່າບໍ່ຄ່ອຍສະບາຍປານໃດ. ໂອ້ ອາຍແຕ່ຈະແບບວ່າເຈັບຢູ່ໃນຕົ້ນຕົວ ຕາກໍມືດມົວ ບໍ່ຄ່ອຍເຫັນແຈ້ງປານໃດແລ້ວ. ໂອ້ ມັດແປວ່າຕາແຫຼະ ຕາມືດຕາມົວໜ້ອຍໜຶ່ງ ບໍ່ຄ່ອຍສູ່ເຫັນ. ໂອ້ ກໍບໍ່ຕິດອກ ອາຍຸສູງ ເຂດຊົນນະບົດ. ແຍະລິນນໍນຳດົງແວ່ນລະຍະ ລັງມອດກັນຕຸກີເຫາະ. ອໍ ນີ້ເຮືອນເພິ່ນ ເຮົາຖາມວ່າໝົດໄດ້ສຸດໄດ້ຊ່ຳນີ້ບໍ່ ຫຼືວ່າຕ້ອງໄດ້ຍ່າງເຂົ້າໄປທາງພຸ້ນອີກ? ເພິ່ນວ່າສຸດໄດ້ຊ່ຳນີ້ແຫຼະ. ນີ້ເຮືອນຊານບ້ານແປນຂອງເຂົາເຈົ້າ. ສ່ວນຫຼາຍເຂດເມືອງສະໝວຍເຮົານີ້ ເຮົາສັງເກດເພິ່ນມັກເກັບຕົ້ນໄມ້ທີ່ແບບໃກ້ໆເຮືອນ ຕົ້ນໄມ້ທີ່ກິນໝາກໄດ້ ກໍຄືຕົ້ນຂະໜຸ່ນ ແລະກະຕົ້ນໝາກຂາມ ຕົ້ນໝາກມ່ວງເນາະ. ສອງຕົ້ນນີ້ເກືອບທຸກໝູ່ບ້ານມີໃຫ້ເຫັນໄດ໋ເນາະ. ຄັນໄດຂຶ້ນເຮືອນເພິ່ນສູງ ນີ້ເຮືອນຫຼັງສູງ ແຕ່ວ່າຍັງບໍ່ທັນໄດ້ແລ້ວເນາະ ເຮືອນເພິ່ນຍັງບໍ່ທັນໄດ້ແລ້ວ. ນີ້ທາງນີ້ອີກແດ່ ເພິ່ນເກາະ ເພິ່ນກໍ່ ເພິ່ນເຮັດ ເພິ່ນສ້າງ ໃກ້ຊິແລ້ວແລ້ວ ແຕ່ວ່າຍັງແດ່ແຫຼະ. ນີ້ເຮືອນກະມີບາງຄອບບາງຄົວກະຍັງມຸງດ້ວຍຫຍ້າ ນີ້ມຸງຫຍ້າຄາ ຜ້າອ້ອມແອ້ມ ໄມ້ກະແຕະຕາມສິ່ງທີ່ມີທາງບ້ານເຮົາ ນີ້ຊອກຫາງ່າຍ. ນີ້ ອັນນີ້ຄືບ້ານລາວາເໜືອທີ່ເຮົາເຂົ້າມາໜ້ອຍໜຶ່ງ ໄດ້ມາຫຼິ້ນມາທ່ຽວ ມາສຳຜັດບັນຍາກາດ ທຸກຄົນເອີຍ. ນີ້ແຫຼະເຂົາເອີ້ນວ່ານ້ຳໄຫຼໄຟສະຫວ່າງ. ນີ້ເພິ່ນກຳລັງເອົານ້ຳຢູ່. ເດີນໂນນເລບົນງັດເລິງເອີຍ ໄຫຼຕະຫຼອດເດ້ ເລບົນ. ອໍ ເດີໂປແມ. ເຮົານຶກວ່ານ້ຳຕົວນີ້ຈະເປັນນ້ຳບາດານ. ແມ່ນແຫຼະ ມັນນ້ຳບາດານ ກໍຄືຈະເປັນແບບນ້ຳກອກ. ໂອ້ ນ້ຳບາດານນີ້ບໍ່ຕິເອີຍ ມາຍາມໃດກໍໄຫຼຍາມນັ້ນແຫຼະ ຖ້າມີໄຟຟ້າໃຊ້ເນາະ. ກໍຍາກແລ້ວວ່າໄຟຊິດັບ ເພາະວ່າໃກ້ໆຕົວເມືອງ. ອ້າວ ເອົາ ໂຊກດີ ໂຊກດີ ພໍດີມີເດັກນ້ອຍມາດຸງໄມ້ນ້ອຍເອີ ເຕີຍ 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 ດຸງໄມ້. ໂອ້ ຕົວນີ້ເຮືອນເພິ່ນໄດ໋ ຕົວນີ້ນະ ທຸກຄົນເອີຍ ນີ້ເຮືອນເອື້ອຍເພິ່ນ ປ້າເພິ່ນ. ຕົວນີ້ ອັນນົກເຮັດດ້ວຍແອມາຈ່າຍໄໝ? ອໍ ຈະເປັນເຮືອນພໍ່ປູ່ແມ່ຍ່າເພິ່ນຢູ່ນີ້ ພໍດີເພິ່ນລົງເຮືອນກໍຢູ່ຫັ້ນ. ອໍ ຫຍອກເດັກນ້ອຍ ພໍດີເຫັນເດັກນ້ອຍກໍຫຍອກເດັກນ້ອຍໄປນຳ ເຮົາເປັນຄົນທີ່ມັກມ່ວນ ເອີຍ ລູ ອັນຍາກໍໄມ່ນະ ອາມາອີຍາປີໂອ ອັນຍາແທ້ໆ ຫຼັງຍາມຸຍນະ ອາມາອີຍາ ແທ້ ໂອ້ ຮັບຈ້າງ ເຊກະສອບຢູ່ຍາບົນນະ ເຊ ບາດຈິດກະສອບ ໂອ້ ພໍດີເພິ່ນຮັບຈ້າງ ເຮົາຖາມເພິ່ນ ເພິ່ນໄດ້ຈັກກະສອບເລີຍ ເພິ່ນຍັດ ເພິ່ນໃສ່ກະເປົານີ້ 20 ເລີຍ ມົງກະສອບເລີຍ ມັງໃຫ້ຍົນນະ ບາດເງິນ ສອບໜຶ່ງ 2000 ນີ້ ພໍດີ ຮະ ແປ 3000 ກະສອບໜຶ່ງ 3000 ພໍດີ 20 ກະສອບ ຈະຮູ້ວ່າຖືກເທົ່າໃດ ບາດຈິດກະສອບນັ້ນເຊ ກະໄດ້ 60 ໂອ້ຍ ບາດຈິດເງິນ ປີແລ້ວຫຍອກເດັກນ້ອຍວ່າ 20 ກະສອບນີ້ຈະຮູ້ວ່າຖືກເທົ່າໃດແລ້ວ ພໍດີລາວວ່າ 60 ໂອ້ຍ ເພາະວ່າສອບໜຶ່ງນີ້ 3000 ກີບ ພໍດີລາວວ່າ 20 ກະສອບນີ້ 60 ເພາະວ່າ 20 ກະສອບກໍ 20000 ເອົາບໍ່ 20000 ອ້າຍຊິໃຫ້ເລີຍ 20000 ແລ້ວກໍພໍດີເຈົ້າຂອງເພິ່ນຈ່າຍແລ້ວ ອ້າຍຊິຮັບເອົາ ໄດ້ບໍ່? ເວລາເຂົາຈ່າຍແລ້ວ ອ້າຍຊິເອົາ ອ້າຍຊິໃຫ້ເຈົ້າຕອນນີ້ເລີຍ ໄດ້ບໍ່? ຫາກຳໄລທາງອ້ອມ ຫຍອກເພິ່ນເລີຍເນາະ ເຮົາເປັນຄົນທີ່ມັກມ່ວນ ແນວນີ້ແຫຼະ ນີ້ ທາງນີ້ກໍຍັງບໍ່ທັນໄດ້ແຫ້ງເນາະ ເພິ່ນກໍຊິຕາກໂຕທີ່ຫາກໍເອົາມາໃໝ່ໆນີ້ ເອົາ ເຮົາໄດ້ມາຫຼິ້ນມາທ່ຽວ ໄດ້ມາສຳຜັດບັນຍາກາດຕັ້ງແຕ່ພຸ້ນ ຕັ້ງແຕ່ເມືອງຕາໂອ້ຍ ບ້ານຕຸງແຕງ ບ້ານອາດອນ ບ້ານອີ່ຫຍັງຕ່າງໆ ພໍດີເຮົາມາສຸດຮອດບ້ານລາວາເໜືອ ທຸກຄົນເອີຍ ນີ້ວິຖີຊີວິດຍາມຕອນແລງພໍດີເລີຍ. ອໍ ເຈົ້າຢູ່ເດີໂນກິດໃຄບໍ່ລະນີ້ມາ ໂອ້ ພໍດີໃຄເສັດ ບັດນີ້ຖືກນ້ຳໂປມ ຈະເປັນທໍ່ຂອງນ້ຳໂປມເຂົາເຈົ້າ ພໍດີທໍ່ມັນເປ່ເພ ແລ້ວກໍພໍດີເພິ່ນຕາກ ໂອ້ຍ ປຽກເບິດເລີຍ ຕ້ອງໄດ້ໃຊ້ເວລາອີກໄດ໋ ກ່ອນມັນຊິໄດ້ແຫ້ງ ກ່ອນມັນຊິໂອເຄເລີຍ ໃຫ້ເປືອກໂບ່ງເພິ່ນ. ເອົາ ພໍ່ແມ່ພີ່ນ້ອງ ລຸງປ້າອາອາວ ກະບໍ່ໄດ້ມີອີ່ຫຍັງ ຄົມໄດ້ມາຝາກມາຕ້ອນໃຫ້ພໍ່ແມ່ພີ່ນ້ອງ ຫຼືວ່າຫຼານໄດ້ເລາະໄດ້ທ່ຽວໄດ້ຫຼິ້ນສຳຜັດບັນຍາກາດໃນບ້ານ ຫຼືວ່າໃນເຂດຊົນນະບົດລະຫວ່າງເມືອງຕາໂອ້ຍກັບເມືອງສະໝວຍ ລະຫວ່າງຄົມເດີນທາງເມືອນະ. ດຽວເຮົາຈະໄດ້ເຫັນວິຖີຊີວິດເຂດໂນ້ນ ເຂດກຸ່ມ 3 ເຂດບ້ານຄົມອີກ ຫຼືວ່າເຂດນີ້ແຫຼະ ໃກ້ໆນີ້ ຢູ່ເຂດຊົນນະບົດນະ ກໍໄດ້ເຫັນໄວໆນີ້ໃຫ້ທຸກຄົນໄດ້ຮັບໄດ້ຊົມວິຖີຊີວິດ. ສຳລັບຄລິບນີ້ກໍຂໍສິ້ນສຸດພຽງເທົ່ານີ້ໃນການເດີນທາງຂອງຄົມ ກະບໍ່ໄດ້ມີອີ່ຫຍັງຝາກຕ້ອນ ກໍຂໍອວຍພອນພໍ່ແມ່ພີ່ນ້ອງ ລຸງປ້າອາອາວ ປູ່ຍ່າຕາຍາຍທີ່ໄດ້ຮັບໄດ້ຊົມໄດ້ເບິ່ງໄດ້ເຫັນ ຂໍໃຫ້ຢູ່ດີມີແຮງ ສຸຂະພາບແຂງແຮງ ໃຫ້ລ່ຳໃຫ້ລວຍ ໄປທາງໃດໃຫ້ປອດໄພທາງນັ້ນ ໃຫ້ຄົນຮັກຄົນແພງເດີເຈົ້າ. ອ້າວ ສຳລັບຄລິບນີ້ກໍຂໍສິ້ນສຸດພຽງເທົ່ານີ້ເດີ ກາບວ່າສະບາຍດີ.